ຄົນ, ມື້ນີ້ອາຈານສັນຕິສຸກກໍຈະມາສອນເນາະ ພາສາອັງກິດສຳລັບຊັ້ນນັກຮຽນຊັ້ນ ມ.1 ຫຼືວ່າ M1 English for Secondary School for M1. ສຳລັບບົດຮຽນມື້ນີ້ກໍຈະແມ່ນ Unit 3 ເນາະ ເປັນບົດທີ 3 ເປັນບົດທີ 3 ພາກທີ 3 ແລ້ວກໍ Lesson 2 Lesson 2 ກໍຄືບົດທີ 2. ສຳລັບບົດຮຽນຫົວຂໍ້ມື້ນີ້ແມ່ນຈະເປັນ nationalities ເນາະ nationalities ກໍຄືແປວ່າສັນຊາດເນາະ ສັນຊາດ. ສຳລັບບົດຮຽນຂອງນ້ອງໆຊັ້ນ ມ.1 ສັນຊາດນີ້ກໍຈະມີພຽງແຕ່ພາຍໃນອາຊຽນ ແລ້ວກໍບວກປະເທດຈີນອີກປະເທດໜຶ່ງ ກໍພຽງແຕ່ເທົ່ານັ້ນເນາະ. ກໍໃຈຄວາມຫຼັກຂອງເຮົາກໍຈະແມ່ນກ່ຽວກັບສັນຊາດສຳລັບມື້ນີ້. In this lesson, students learn adjectives of nationalities ກໍຄືໃນບົດຮຽນນີ້ເນາະ ນັກຮຽນຈະໄດ້ຮຽນກ່ຽວກັບຄຳຄຸນນາມ adjectives ແປວ່າຄຳຄຸນນາມຂອງນາສັນຊາດຕ່າງໆ. ໂອເຄ ສຳລັບຂໍ້ທີ 1 ເນາະ number 1 vocabulary ກໍຄືຄຳສັບ. ໃນໝວດຄຳສັບຈະແມ່ນ read and remember the meaning of the following words ກໍຄືອ່ານແລ້ວກໍຈື່ຈຳເນາະ ຄຳສັບຕໍ່ໄປນີ້. ຄຳວ່າ following ກໍຄື ຫຼືວ່າ following ກໍມີຄວາມໝາຍວ່າຕໍ່ໄປນີ້ເນາະ words ກໍຄືຄຳສັບ and expressions expressions ແມ່ນຄຳທີ່ສະແດງຄວາມຮູ້ສຶກອາລົມຫຍັງຕ່າງໆ ກໍເອີ້ນວ່າ expressions. ໃນນີ້ອາດຈະບໍ່ມີ expressions ຈະມີ ສ່ວນໃຫຍ່ຈະເປັນເລື່ອງຂອງສັນຊາດຫຼາຍກວ່າ. ໂອເຄ ບັດນີ້ເຮົາຈະມາເບິ່ງໃນໝວດຄຳສັບເນາະ. ສຳລັບໝວດຄຳສັບນີ້ກໍຈະແມ່ນອາຈານແນະນຳໃຫ້ນ້ອງໆພະຍາຍາມຟັງແລ້ວກໍອອກສຽງຕາມເນາະ. ອາຈານບໍ່ຢາກໃຫ້ພວກນ້ອງຄືໄປຈົດເປັນພາສາຄາຣາໂອເກະເນາະ ມັນຈະເຮັດໃຫ້ເຮົາສຽງເຮົາພ້ຽນ ເຊິ່ງໄລຍະຍາວຈະມີຜົນກະທົບ ຄືເຮັດໃຫ້ນ້ອງໆຮຽນບໍ່ໄດ້ ແລ້ວກໍຟັງບໍ່ເຂົ້າໃຈໃນອະນາຄົດ. ຖ້າທາງທີ່ດີທີ່ສຸດກໍຄືໃນການຮຽນກໍຄືຟັງໃຫ້ຫຼາຍທີ່ສຸດ. ໂອເຄ ມາເລີ່ມຈາກຄຳສັບທີ 1 ກັນເນາະ. ສຳລັບຄຳສັບທີ 1 ກໍຈະແມ່ນວ່າຄົນບຣູໄນ, ຄົນບຣູໄນກໍຈະແມ່ນຄຳວ່າ Bruneian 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 ແມ່ນຄົນປະເທດບຣູໄນ ຫຼືວ່າຄົນບຣູໄນ. ຄຳສັບທີ 2 ເນາະ, ສຳລັບຄຳສັບທີ 2 ແມ່ນຈະແມ່ນວ່າ Singaporean ເນາະ Singaporean Singaporean ກໍຄືຄົນສິງກະໂປ. ແລ້ວກໍຄຳສັບທີ 3 ເນາະ ຄົນປະເທດມາເລເຊຍ. ຄຳວ່າມາເລເຊຍເນາະ ພາສາອັງກິດວ່າ Malaysian ເນາະ ຄົນອັງກິດ ແມ່ນຄົນອັງກິດ ຄົນມາເລເຊຍກໍແມ່ນ Malaysian ເນາະ Malaysian ກໍຄືຄົນປະເທດມາເລເຊຍ. ຕໍ່ໄປເນາະ ຄົນຈີນເດ້ ຄົນຈີນແມ່ນ Chinese ເນາະ Chinese Chinese ກໍຄືຄົນຈີນ. ມີສຽງໝາເຫົ່າໜ້ອຍໜຶ່ງ. ໂອເຄ ຕໍ່ໄປ ຄົນຫວຽດນາມເນາະ ເຮົາໃຊ້ຄຳວ່າ Vietnamese ເນາະ Vietnamese Vietnamese ກໍຄົນຫວຽດນາມ. ຕໍ່ມາຄົນຟີລິບປິນເດ້ ຟີລິບປິນແມ່ນເຮົາໃຊ້ວ່າ Filipino ເນາະ Filipino ຄືຄົນປະເທດຟີລິບປິນ. ລາວເນາະ ກໍຄືໃຊ້ ຄົນລາວເຮົາກໍໃຊ້ຄຳວ່າ Lao ເນາະ Lao. ໂອເຄ ຄົນກຳປູເຈຍເນາະ ໃຊ້ວ່າ Cambodian Cambodian ແມ່ນຄົນກຳປູເຈຍ. ໄທເນາະ ກໍໃຊ້ຄຳວ່າ Thai ເນາະ Thai ຄົນໄທ. ຄົນພະມ້າເນາະ ໃຊ້ວ່າ Myanmese ເນາະ Myanmese Myanmese ກໍຄືຄົນພະມ້າ. ສຳລັບຕົວນີ້ເນາະ Myanmarese Myanmarese ແມ່ນແລ້ວແຕ່ເນາະ ແລ້ວແຕ່ວ່າເຂົາຈະເອີ້ນແນວໃດ ແຕ່ວ່າໃນນີ້ມັນເປັນ Myanmese ເນາະ ສຳລັບຄົນພະມ້າ. ແລະ ສຸດທ້າຍຂອງຄົນເຮົາ ໃນຄຳສັບຂອງເຮົາແມ່ນ Indonesian ເນາະ Indonesian ກໍຄືຄົນອິນໂດເນເຊຍ. ໂອເຄ ນັ້ນຄືຂໍ້ທີ 1 ເນາະ ນັ້ນຄື vocabulary ກໍຄືໝວດຂອງຄຳສັບ. ບັດນີ້ເຮົາມາເບິ່ງໃໝ່ໃນຂໍ້ທີ 2 ເນາະ ແມ່ນ listen ກໍຄືຟັງ and repeat ກໍຄືຟັງ ແລ້ວກໍ repeat ກໍຄືການເວົ້າຕາມ. Read the words above after the teacher ກໍຄືອ່ານເນາະ ຄຳສັບ above ກໍຄືຂ້າງເທິງເນາະ after ກໍຄືພາຍຫຼັງເນາະ ຫຼືວ່າຕາມຫຼັງ the teacher ກໍຄືຄູສອນ. ໂອເຄ ອັນນີ້ແມ່ນນ້ອງໆກໍໄປອ່ານຕາມຄູສອນກໍໄດ້ເນາະ. ບັດນີ້ຂໍ້ທີ 3 ເນາະ ຂໍ້ທີ 3 ແມ່ນ listen and repeat ເນາະ listen ກໍຄືຟັງ ແລ້ວກໍ repeat repeat ກໍຄືເວົ້າຄືນເນາະ ກໍຄືກັບຂໍ້ 2 ນັ້ນແຫຼະ ແຕ່ສຳລັບຂໍ້ນີ້ມັນຈະແມ່ນຮູບແບບຂອງການບົດສົນທະນາເນາະ ເປັນ listen and repeat after the teachers ອາດຈະແມ່ນຄູເນາະ ອາດຈະເປັນຄົນພາອ່ານກ່ອນໃນບົດນີ້. ລອງມາເບິ່ງນຳກັນເນາະ ມັນມີຫຍັງແດ່. ສຳລັບນີ້ມັນຈະມີຫົວຂໍ້ ມີ A ແລ້ວກໍ B ມີສອງຫົວຂໍ້ເນາະ ມີ A ແລ້ວກໍ B ບໍ່ແມ່ນສອງຄົນເດ້ ທຳອິດອາຈານຄິດວ່າເປັນສອງຄົນ. ຂໍ້ A ເນາະ ຈະແມ່ນຜູ້ຍິງເນາະ ຖາມກັນ ກໍຈະແມ່ນ Hello, I'm Nipa. ສະບາຍດີເນາະ ຂ້ອຍຊື່ນິພາ. I'm from Thailand ເນາະ ຂ້ອຍມາຈາກປະເທດໄທ. ແລ້ວກໍ Oh, you're Thai ເນາະ ກໍ ໂອ້ ເຈົ້າແມ່ນຄົນໄທເນາະ. I'm Lao. I'm ສຸໃຈ ສຸໃຈ ໂອເຄ I'm ສຸໃຈເນາະ ຂ້ອຍແມ່ນຄົນລາວ ແລ້ວຂ້ອຍແມ່ນຊື່ວ່າສຸໃຈ ໂອເຄ. ແລ້ວຄົນໄທ ແລະ ນິພາຕອບວ່າຈັ່ງໃດ? Nice to meet you ເນາະ Nice to meet you ຄືຍິນດີໄດ້ຮູ້ຈັກກັບເຈົ້າ ໄດ້ພົບເຈົ້າ. ແລ້ວກໍ Nice to meet you too ທີ່ສຸໃຈຕອບກໍ Nice to meet you too. ອັນນັ້ນຄືຂໍ້ A ນະ ໃນຮູບແບບທີໜຶ່ງ. ບັດນີ້ມາເບິ່ງໃນຂໍ້ B ເນາະ ຂໍ້ B ຂອງເຮົາກໍຈະແມ່ນຜູ້ຍິງກັບຜູ້ຊາຍເນາະ ກໍຊື່ສຳລັບຜູ້ຍິງເນາະ ເວົ້າວ່າ Hello, I'm Ha. ສະບາຍດີເນາະ ຂ້ອຍຊື່ຮາ. I'm Vietnamese ກໍຄືຂ້ອຍເປັນຄົນຫວຽດນາມ. Oh, you're from Vietnam. ໂອ້ ເຈົ້າມາຈາກປະເທດຫວຽດນາມເນາະ. I'm from Cambodia. ຂ້ອຍມາຈາກກຳປູເຈຍເນາະ. I'm Khmer. ຂ້ອຍຊື່ Khmer ນະ. Pleased to meet you. ຍິນດີໄດ້ຮູ້ຈັກກັບເຈົ້າ. ແລ້ວກໍຮາກໍຕອບວ່າ Pleased to meet you too ເນາະ ຍິນດີໄດ້ຮູ້ຈັກເຊັ່ນກັນ. ນັ້ນຄືເນາະ ການອ່ານແລະກໍເວົ້າຕາມ ນີ້ຈະແມ່ນເວົ້າຕາມຄູເນາະ ຂອງຂໍ້ສາມຂອງພວກເຮົາ. ບັດນີ້ມາເບິ່ງໃນຂໍ້ສີ່ ສຳລັບຂໍ້ສີ່ ດຽວອາຈານຫຍໍ້ລົງກ່ອນນິດໜຶ່ງ. ສຳລັບຂໍ້ສີ່ຂອງພວກເຮົາແມ່ນຈະແມ່ນກ່ຽວກັບ practice. Practice ກໍຄືການຝຶກຊ້ອມ ຫຼືວ່າຝຶກຝົນຫຍັງຕ່າງໆເນາະ. ເປັນ ສຳລັບຫົວຂໍ້ນີ້ເພິ່ນບອກວ່າ practice with your partners ກໍຄືຝຶກຊ້ອມເປັນຄູ່ເນາະ ກັບຄູ່ຂອງເຈົ້າ. Based on ແປວ່າອີງໃສ່ເນາະ ອີງໃສ່ the dialogue above ເນາະ ອີງໃສ່ ຫຼືວ່າອີງໃສ່ພື້ນຖານຂອງບົດສົນທະນາ. Dialogues ກໍຄືບົດສົນທະນາ above ເນາະ ຂ້າງເທິງ ອີງໃສ່ບົດສົນທະນາຂ້າງເທິງ. ຕົວນີ້ແມ່ນເຮົາອາດຈະມີທັງໝົດຈັກຂໍ້ ດຽວຂໍເບິ່ງກ່ອນ. ມີຢູ່ທັງໝົດຢູ່ສີ່ຂໍ້ເນາະ ສີ່ຂໍ້ນີ້ກໍພວກເຮົາຈະມີໃນຮູບພາບໃບໜຶ່ງເນາະ ກໍຈະມີຊື່ຂອງປະເທດກ່ອນເນາະ. ສຳລັບຂໍ້ທີໜຶ່ງກໍຈະແມ່ນ Laos ແລ້ວກໍຊື່ຂອງຄົນເນາະ ເປັນຄືວ່າ ທອງດີ ແລ້ວກໍເປັນຄົນລາວ. ເຮົາກໍຈະໃຊ້ຮູບພາບນີ້ເນາະ ໄປແທນຊື່ ຫຼືວ່າແທນສັນຊາດຕ່າງໆ ຫຼືວ່າປະເທດຕ່າງໆ ຢູ່ໃນບົດສົນທະນາຂ້າງເທິງນັ້ນ. ຫຼືວ່າຖ້າວ່ານ້ອງໆມີໄອເດຍດ້ວຍຕົວເອງເນາະ ກໍສາມາດສ້າງຂຶ້ນດ້ວຍ dialogue ຂອງຕົວເອງໄດ້ເນາະ dialogue ຂອງຕົວເອງໄດ້. ໂອເຄ ອັນນີ້ກໍຈະແມ່ນມຽນມາເນາະ ປະເທດມຽນມາ ແລ້ວກໍຊື່ເໝິງ ເໝິງ ອາຈານອາດບໍ່ແນ່ໃຈຊື່ ອາດຈະອ່ານເໝິງ ເໝິງບໍ ປະມານນີ້. ໂອເຄ ແລ້ວກໍມີຫຍັງແດ່ເນາະ ຂໍ້ສອງກໍມີ ກໍແມ່ນມາເລເຊຍ ແລ້ວກໍຕູຕີເນາະ ກໍເປັນ Malaysian China ແລ້ວກໍມີຊູມິງ and Chinese. ຂໍ້ທີສາມກໍມີສິງກະໂປເນາະ ຊິມີ Singapore ແລ້ວກໍແຊມມີ Singaporean ແລ້ວກໍມີຫຍັງອີກ Indonesian ກໍຄືໂຣຮານາ and Indonesian ລາວເປັນຄົນ Indonesian. ແລ້ວຂໍ້ສີ່ເນາະ ສຸດທ້າຍກໍແມ່ນຫວຽດນາມເນາະ ປະເທດຫວຽດນາມ ແລ້ວກໍຊື່ຫຼຽນ ແລ້ວກໍເປັນ Vietnamese ກໍຄືຄົນຫວຽດນາມເນາະ Thailand Nepal and ຄົນໄທ. ໂອເຄ ນັ້ນຄືຂໍ້ທີສີ່ຂ້າງເທິງເນາະ. ມາເບິ່ງໃນຂໍ້ທີຫ້າ ເອົາມາອະທິບາຍຂໍ້ທີຫ້າກ່ອນນະ ເປັນ write. Write ກໍຄືການຂຽນ. ມາເບິ່ງ instruction ຂອງມັນເນາະ ຄັບ ການແນະນຳຂອງເຂົາມັນມີຫຍັງແດ່? Write the correct adjective next to each country. ນີ້ເພິ່ນຈະໃຫ້ ເພິ່ນບອກວ່າຂຽນເນາະ correct ເນາະ correct ກໍຄືຖືກຕ້ອງເນາະ adjective ທີ່ຖືກຕ້ອງເນາະ next to. Next to ແປວ່າຂ້າງເນາະ ນີ້ແປວ່າ next to ແປວ່າທາງຂ້າງ each ແຕ່ລະເນາະ each ແປວ່າແຕ່ລະ country ເນາະ country ແປວ່າປະເທດ. ຕົວຢ່າງເນາະ ຕົວຢ່າງມີຄຳວ່າປະເທດລາວເນາະ Laos ກໍເຮົາກໍຂຽນທາງຂ້າງກໍເປັນ Lao ເສີຍໆ. ໃນນີ້ເນາະ ຈະມີເປັນຄຳນາມເນາະ ປະເທດຈະເອີ້ນວ່າເປັນໝວດຂອງຄຳນາມ ສ່ວນວ່າສັນຊາດກໍເອີ້ນວ່າໝວດຂອງຄຳຄຸນນາມ ຫຼືວ່າ adjective ເນາະ adjective ຄຳຄຸນນາມ. ໂອເຄ ມີຫຍັງແດ່? ມີ Thailand, Indonesia, Singapore, Malaysia. Cambodia, Vietnam, China, Myanmar, Brunei, the Philippines ກໍມີປະເທດເຫຼົ່ານີ້ເນາະ. ພວກເຮົາລອງໄປຕື່ມໃສ່ເອງເນາະ ເບິ່ງກ່ອນ ເບິ່ງຕົວຈິງກ່ອນ ເຮັດດ້ວຍຕົວຈິງກ່ອນ. ແລະ ຂໍ້ຕໍ່ໄປແມ່ນຂໍ້ທີຫົກ Say and write. Say and write ຈະແມ່ນ make sentences ເນາະ ກໍສ້າງປະໂຫຍກ using ເນາະ ໂດຍການນຳໃຊ້ the words given ໂດຍການນຳໃຊ້ຄຳທີ່ໃຫ້ມາ. ຕົວນີ້ອາດຈະແມ່ນພາກການຂຽນເນາະ ຈະເປັນຕົວຢ່າງວ່າ ຕົວຢ່າງເຂົາໃຫ້ຊື່ຄຳວ່າສຸດາເນາະ ແລ້ວກໍມີ Thai ເຮົາກໍຕອບວ່າ Suda is Thai ເນາະ ນີ້ເປັນຕົວຢ່າງ. ມາລີເນາະ Laos Mali is from Laos. ໃນນີ້ກໍໃຫ້ມີຂໍ້ສັງເກດເນາະ ຖ້າວ່າຢູ່ໃນນີ້ເນາະ ຄຳທີສອງຂອງພວກເຮົາເປັນ ເອີ້ນວ່າຖ້າວ່າເປັນຄຳນາມເນາະ ຈະເປັນຊື່ປະເທດ ຖ້າເປັນຊື່ປະເທດ ເຮົາໃຊ້ຄຳວ່າ from ເນາະ is from. ຖ້າວ່າເປັນຊື່ຂອງ nationalities ຫຼືວ່າສັນຊາດ ແມ່ນເຮົາໃຊ້ວ່າ is ເນາະ ຕື່ມເຂົ້າເລີຍ ແລ້ວຕາມດ້ວຍສັນຊາດເນາະ ເປັນຮູບແບບນີ້. ອັນນີ້ກໍຈະມີຫຍັງ Asman ແລ້ວກໍ Malaysian ອັນນີ້ກໍເປັນຮູບແບບຂອງ Malaysian ກໍຄື Malaysian Malaysian ກໍເປັນສັນຊາດເນາະ ເຮົາກໍໃຊ້ວ່າ Asman is Malaysian ອັນນີ້ ແລະກໍຂໍ້ອື່ນກໍເຮັດຄືກັນເນາະ ກໍຄ້າຍໆຕົວຢ່າງ ກໍມີທັງໝົດຢູ່ເກົ້າຂໍ້. ບັດນີ້ຂໍ້ທີເຈັດເນາະ ເປັນ listen and repeat ເນາະ ກໍຟັງແລ້ວກໍເວົ້າຕາມເນາະ listen and repeat after the teacher. ຖ້າຄູອອກສຽງໄດ້ຖືກຕ້ອງເນາະ ກໍນັກຮຽນເຂົາຈະເຂົ້າໃຈໃນໝວດນີ້ກັນ. ມີ countries ເນາະ ແລ້ວກໍ nationalities, languages. Languages ກໍຄືແປວ່າພາສາເນາະ ພາສາທີ່ໃຊ້. Nationalities ກັບ languages ບາງຄັ້ງເນາະ ມັນອາດຈະຂຽນ ສັນຊາດ ແລະ ພາສາບາງຄັ້ງອາດຈະເປັນອັນດຽວກັນເນາະ ໃນການຂຽນ ແຕ່ວ່າບາງຄັ້ງອາດຈະຕ່າງກັນ. ຕົວຢ່າງວ່າຄົນສິງກະໂປເນາະ Singaporean ກໍເຂົາໃຊ້ກັບພາສາອັງກິດແມ່ນບໍ່? ແລະ ມີປະເທດໃດແດ່ທີ່ເຮົາກໍມີ ກໍຈະມີປະເທດອັນນາ ບຣູໄນນີ້ ເຂົາກໍໃຊ້ພາສາມາເລຫຍັງນີ້ ຫຼືວ່າຟີລິບປິນເນາະ ປະເທດຟີລິບປິນກໍຄົນ Filipino ແລ້ວກໍໃຊ້ພາສາຕາກາລັອກ ປະມານນີ້. ໂອ້ ນັ້ນຄືຂໍ້ທີເຈັດເນາະ ອາຈານຈະບໍ່ໄດ້ອ່ານໃຫ້ຟັງເນາະ ອີງໃສ່ເວລາຂອງພວກເຮົາ. ບັດນີ້ມາເບິ່ງຂໍ້ທີແປດເນາະ ຂໍ້ທີແປດ read and answer, read and answer, read the passage. Read the passage ກໍຄືອ່ານ passage ກໍຄືປະໂຫຍກ ຫຼືວ່າຂໍ້ຄວາມເນາະ ບົດຄວາມ ຂໍ້ຄວາມ below ເນາະ below ກໍຄືຂ້າງລຸ່ມນີ້ and answer the questions ແລ້ວອ່ານແລ້ວກໍຕອບຄຳຖາມເນາະ ຕໍ່ໄປນີ້ ກໍມີຫຍັງແດ່ເນາະ ກໍມີ Thongdy is a student. He is Lao. He has a friend. His name is Chong. He is Chinese. He is from China. He is a driver at the embassy. He can speak a little bit Lao. ກໍນີ້ກໍຈະເປັນບົດອ່ານເນາະ ຈະເປັນທອງດີເນາະ is a student ທອງດີເປັນນັກຮຽນ he is Lao ລາວເປັນຄົນລາວ he has a friend ລາວມີໝູ່ໜຶ່ງຄົນ his name is Chong ຊື່ຂອງລາວແມ່ນ Chong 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 I don't know ອາດຈະປະມານນັ້ນເນາະ ຊື່. ຕໍ່ໄປ he is Chinese ກໍຄືລາວເປັນຄົນຈີນ he is from China ລາວມາຈາກປະເທດຈີນ he is a driver ລາວເປັນຄົນຂັບລົດ at ແປວ່າທີ່ the embassy embassy ກໍຄືສະຖານທູດເນາະ ທີ່ເປັນຄົນຂັບລົດທີ່ສະຖານທູດ he can speak a little Lao ລາວເວົ້າພາສາລາວໄດ້ໜ້ອຍໜຶ່ງ. ບັດນີ້ເຮົາມາຕອບຄຳຖາມເນາະ ຕອບຄຳຖາມເພິ່ນວ່າແມ່ນຫຍັງ is Thongdy Thai ທອງດີເປັນຄົນໄທບໍ່? ແລ້ວເຮົາຕອບແບບໃດ? ເຮົາຕອບ ຖ້າວ່າແມ່ນ ເຮົາຕອບວ່າຫຍັງ? Yes, he is. ຖ້າວ່າບໍ່ແມ່ນເດ No, he isn't ຫຼືວ່າ he is not ກໍໄດ້ he's not ກໍໄດ້ເນາະ. ຂໍ້ທີສອງເນາະ is he a student ລາວເປັນນັກຮຽນບໍ່ເນາະ? ຂໍ້ທີສອງ ລອງໄປຕອບເບິ່ງເນາະ. ແລ້ວກໍຂໍ້ທີສາມແມ່ນ where is Chong from ຊົງມາຈາກໃສ? ແລ້ວກໍ he is a farmer ເນາະ he is a farmer ເນາະ ສຽງຂຶ້ນເວລາເຮົາວ່າ farmer. ລາວມາຈາກປະເທດ ບໍ່ແມ່ນ ຂໍໂທດ ລາວເປັນຊາວນາບໍ່ ເປັນຊາວສວນບໍ່ ແລ້ວກໍຂໍ້ທີຫ້າແມ່ນ Can he speak Lao? Can he speak Lao ເນາະ ນີ້ລາວເວົ້າພາສາລາວໄດ້ບໍ່? ເຮົາກໍຈະຕອບວ່າໄດ້ກໍໄດ້ເນາະ Yes, he can, but a little bit ກໍໄດ້. ແລະຂໍ້ສຸດທ້າຍກໍແມ່ນ puzzle. Puzzle ກໍຄືປິດສະໜາເນາະ ແປວ່າ ແປຕົງໆກໍຄືແປວ່າປິດສະໜາ. ອັນນີ້ແມ່ນ ອາດຈະແມ່ນ puzzle ກ່ຽວກັບໃຫ້ພວກເຮົາ look for the words ກໍຄືຊອກເບິ່ງຄຳສັບເນາະ ກໍມີຄຳວ່າຫຍັງແດ່ ມີ Vietnam, Chinese, Laos, Cambodian, Singapore, Myanmar, Thai ເນາະ ໃນນີ້ຊອກເບິ່ງເນາະ. ນັ້ນຄື ໂອເຄ ນັ້ນຄືທັງໝົດຂອງບົດຮຽນບົດນີ້ເນາະ. ອາຈານຂໍອະທິບາຍເທົ່ານີ້ເນາະ. ຖ້າມີຄຳຖາມຫຍັງກໍສາມາດສົ່ງຖາມໄດ້ເນາະ. ຂອບໃຈສຳລັບມື້ນີ້.